ກອງປະຊຸມອົງການປົກຄອງນະຄອນຫຼວງວຽງຈັນ ໄດ້ຄົ້ນຄວ້າພິຈາລະນາຫຼາຍວຽກງານທີ່ສຳຄັນໃນການພັດທະນາເສດຖະກິດສັງຄົມຂອງນະຄອນຫຼວງວຽງຈັນ. ກອງປະຊຸມອົງການປົກຄອງນະຄອນຫຼວງວຽງຈັນຄັ້ງທີ 55 ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 25 ກຸມພາ 2026 ຢູ່ຫ້ອງວ່າການນະຄອນຫຼວງວຽງຈັນ ໂດຍການເປັນປະທານຂອງທ່ານ ສິລິລາດ ທົງສິນທອງເພັງ ຮອງເຈົ້າຄອງນະຄອນຫຼວງວຽງຈັນ, ມີຄະນະອົງການປົກຄອງ, ຫົວໜ້າຫ້ອງວ່າການ, ຫົວໜ້າພະແນກການ, ປະທານຄະນະກຳມະການປົກຄອງເມືອງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມໄດ້ຮ່ວມກັນປຶກສາຫາລື, ຄົ້ນຄວ້າພິຈາລະນາຫຼາຍບັນຫາສຳຄັນ ເປັນຕົ້ນ ໄດ້ຮັບຟັງການລາຍງານກ່ຽວກັບຮ່າງຂໍ້ຕົກລົງວ່າດ້ວຍການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ແລະ ແຜນງົບປະມານປະຈຳປີ 2026 ຂອງນະຄອນຫຼວງວຽງຈັນ, ສະເໜີໂດຍທ່ານຫົວໜ້າພະແນກການເງິນນະຄອນຫຼວງວຽງຈັນ, ຮັບຟັງການລາຍງານກ່ຽວກັບການຈັດຕັ້ງປະຕິບັດບົດແນະນຳການນຳໃຊ້ເສັ້ນທາງທີ່ມີການປັບປຸງທິດທາງການສັນຈອນ ຈຳນວນເກົ້າເສັ້ນທາງໃນເຂດໃຈກາງຕົວເມືອງນະຄອນຫຼວງວຽງຈັນ, ລົງວັນທີ 23 ກຸມພາ 2026 ສະເໜີໂດຍທ່ານຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ, ຮັບຟັງການລາຍງານກ່ຽວກັບແບບໂຄງການປັບປຸງເດີ່ນຈອດລົດຂອງຕຶກສຳນັກງານອົງການປົກຄອງນະຄອນຫຼວງວຽງຈັນ, ສະເໜີໂດຍທ່ານຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ, ຮັບຟັງການລາຍງານກ່ຽວກັບແຜນຈັດກິດຈະກຳສະເຫຼີມສະຫຼອງບຸນປີໃໝ່ລາວ ປະຈຳປີ 2026 ສະເໜີໂດຍທ່ານຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ, ຮັບຟັງການລາຍງານກ່ຽວກັບສະພາບແນວຄິດ ແລະ ຫາງສຽງສັງຄົມຕໍ່ອົງການປົກຄອງນະຄອນຫຼວງວຽງຈັນ ແຕ່ປີ 2025 ເຖິງປັດຈຸບັນ, ສະເໜີໂດຍທ່ານຫົວໜ້າຄະນະໂຄສະນາອົບຮົມນະຄອນຫຼວງວຽງຈັນ, ຮັບຟັງການລາຍງານກ່ຽວກັບບົດສະຫຼຸບສະພາບພົ້ນເດັ່ນປະຈຳເດືອນກຸມພາ ແລະ ແຜນວຽກຈຸດສຸມປະຈຳເດືອນມີນາ 2026 ຂອງອົງການປົກຄອງນະຄອນຫຼວງວຽງຈັນ, ສະເໜີໂດຍທ່ານຫົວໜ້າຫ້ອງວ່າການນະຄອນຫຼວງວຽງຈັນ.